ເບິ່ງ ຊິອ່ານໃຫ້ຟັງນີ້ ຈະມີວົງກົບນີ້ ວົງ 70 ເນາະ ມີທັງບານທັງປະຕູມັນນັ້ນແຫຼະ ສອງຢ່າງ ແລ້ວກະປູນຂຽວ 10 ສອບ ເຫຼັກ 10 ຈ້ອຍ ສອງເສັ້ນ ເສັ້ນລະ 45 ສອງເສັ້ນ 90 ເຫຼັກປອກ ສອງເສັ້ນ ເສັ້ນລະ 19 ສອງເສັ້ນ 38 ລວມໆທັງເບິດກະ 1,978,000. ເພິ່ນວ່າຕອນແລງເພິ່ນຊິມາສົ່ງຫັ້ນນະ ແລະທີນີ້ນະ ອ້າຍນະຊິເອົາເງິນໃຫ້ເຈົ້າໄວ້ ໂດຍ ເພື່ອເພິ່ນຊິມາສົ່ງ. ໂອ້ ຍາມແລງໆພຸ້ນນະ ກໍມີແຕ່ວ່າຊິເອົາເງິນໄວ້ໃຫ້ເຈົ້ານະ ຈ່າຍເພິ່ນ ເຈັດ ແປດ ເກົ້າ 10. ຄົບ ເອົານະ ເບິ່ງຕົວນີ້ອີກ ຄົບແລ້ວຄັດໄວ້ ນີ້ ຄົບເນາະ ພໍດີ 2 ລ້ານ. ຈັ່ງໃດເພິ່ນກໍທອນມາ ເພາະວ່າ 78,000 ເພິ່ນທອນມາ ຕອນໃດກໍເອົາເດີ ຢ່າໄປໃຫ້ເພິ່ນເບິດໄດ໋. ໂດຍ ນີ້ດຽວເອົາເງິນໃຫ້ທາງນ້ອງເພິ່ນໄວ້ກ່ອນ. ຮູ້ຈັກຕິ ເພິ່ນກໍເບິ່ງຕາມບິນນີ້ແຫຼະ. ໂດຍ ເພິ່ນກໍຊິອ່ານສູ່ຟັງດອກ. ເອົາ ກໍຖືວ່າບ່າວແອນກໍໄດ້ສັ່ງຊາຍນຳເພິ່ນເນາະພີ່ນ້ອງເນາະ. ເພິ່ນວ່າລົດລະ 550,000 ກໍຖືວ່າຖືກກວ່າແຖວບ້ານບ່າວແອນ. ບ້ານບ່າວແອນລົດລະລ້ານ ຖືກຫຼາຍ. ມັນໄກເນາະ. ເຈົ້າ ເອົາໃຫ້ນັບເບິ່ງກ່ອນເດີ ດຽວຍັງຊິເອົານຳອີກດອກ. ໂອເຄ ຂອບໃຈຫຼາຍ ຂອບໃຈ ຂອບໃຈ. ຖືກ ຖືກ ພີ່ນ້ອງເອີຍ ຖືກຫຼາຍ ຖືກຫຼາຍ. ດຽວຈະໃຫ້ເພິ່ນເອົາມາໃຫ້ອີກລົດໜຶ່ງ ແຕ່ບໍ່ຮູ້ວ່າມື້ໃດເນາະ ອາດຈະໃນເລັວໆນີ້ແຫຼະ ເພາະວ່າໂຕນີ້ຈະໃຫ້ເພິ່ນເອົາເຂົ້າພື້ນເຮືອນ ເອົາເຂົ້າພື້ນເຮືອນແລ້ວຊິເອົາມາສາບອີກລົດໜຶ່ງນະ. ຖືວ່າເກືອບໆສ່ຳກັບດິນເພິ່ນຈົກ ດິນເພິ່ນຈົກໜອງນະ ບ່າວແອນຊື້ຢູ່ບ້ານລົດລະ 400,000. ແຕ່ວ່າອັນນີ້ 550,000 ກໍຖືວ່າລາຄາພໍຟັງຫັ້ນນະ. ລາຄາລິບເລີຍ ໂດນເຕີບເນາະ. ແມ່ນ ຈົນເອົາລົດນີ້ມາລາກກໍບໍ່ຂຶ້ນ. ເພາະວ່າຝົນມັນຕົກເດ້. ລົດສົ່ງຫຍັງອັນນີ້ນະ? ນ້ຳກ້ອນ. ລົດສົ່ງນ້ຳກ້ອນ ລົດນ້ຳກ້ອນເບິດແລ້ວມາແກ່ກັນຂຶ້ນ. ເອົາ ຂອບໃຈ ຂອບໃຈ. ດຽວມື້ໜ້າຊິໄດ້ອີກ ໄດ້ບໍລິການອີກ. ມີແຕ່ວ່າບັດນີ້ຊິໄປສັ່ງປູນເນາະ. ເອົາ ພີ່ນ້ອງ ຖືວ່າຕອນນີ້ກໍມາຢູ່ຮ້ານຂາຍອຸປະກອນວັດສະດຸກໍ່ສ້າງອີກແລ້ວເນາະ ຮ້ານນາງນຸດເນາະ ພີ່ນ້ອງເນາະ. ມີດິນບລັອກ ແລ້ວກະມີອຸປະກອນກໍ່ສ້າງຫັ້ນແຫຼະເນາະ. ເຊິ່ງມື້ນີ້ບ່າວແອນກະນີ້ແຫຼະມາສັ່ງປະເພດພວກປູນ ແລ້ວກະວົງກົບນຳແດ່ ແລ້ວກະເປັນເຫຼັກເນາະ. ຫຼັງຈາກທີ່ວ່າສັ່ງແຮ່ສັ່ງຊາຍ ແລ້ວກໍເລີຍມາສັ່ງອຸປະກອນໃຫ້ທາງນ້ອງເພິ່ນອີກກ່ອນ ເພາະວ່າຫຼັງຈາກທີ່ສັ່ງແລ້ວນີ້ ເພິ່ນວ່າຊ່ວງແລງໆຫັ້ນນະ ເພິ່ນຈັ່ງຊິໄດ້ເຂົ້າໄປສົ່ງ. ມີແຕ່ວ່າບ່າວແອນກະຊິໃຫ້ທາງເອື້ອຍລາວຈົດບິນໃຫ້ ແລ້ວກໍມີແຕ່ວ່າໃຫ້ນ້ອງປາຈີນເປັນຄົນຈ່າຍ ຊິຝາກເງິນໄວ້ນຳນ້ອງເພິ່ນ ເພາະວ່າບ່າວແອນກະມີທາງຊິໄປທາງໃໝ່ແດ່ຫັ້ນນະ. ກໍເລີຍວ່າສັ່ງລວມໆໄວ້ ກໍບໍ່ຮູ້ວ່າຊິເບິດເທົ່າໃດຫັ້ນນະ. ມີຈັກຢ່າງເອື້ອຍ? ສອງ ສີ່ ຫົກ ສອງ ສີ່ ຫ້າຢ່າງ. ຫ້າຢ່າງ ລວມທັງໝົດ 1,978,000 ເນາະ. ຖືວ່າຊ່ວງແລງໆເນາະ. ຊ່ວງແລງ ເພາະວ່າທີແລກໆວ່າຊິສັ່ງປູນ 10 ສອບ ແລ້ວທີນີ້ເພິ່ນ ມັນນ້ອຍໂພດ ເພິ່ນບໍ່ໄປຫັ້ນນະ. ກໍເລີຍວ່າສັ່ງເພີ່ມ ກໍຖືວ່າເພິ່ນກໍໄປສົ່ງບາດນີ້ເນາະ. ມັນກໍເກືອບໆ 2 ລ້ານເນາະ. ໄດ້ແລ້ວກໍ 2 ລ້ານ 2 ລ້ານເນາະ. 78,000 ເລີຍ. ເອົາ ມີແຕ່ວ່າມື້ໜ້າທາງເຮົາທາງຊິມາເອົາອັນນີ້ເອື້ອຍ ເອົາບານປະຕູນ້ອຍນີ້ສີ່ໃບມື້ໜ້າ ແລ້ວກະບານໃຫຍ່ອີກບານໜຶ່ງ. ສົ່ງຢູ່ບໍ່? ສົ່ງ. ມັນຖືກເທົ່າໃດນະ? ລອງໄລ່ເບິ່ງດູນະ ລອງໄລ່ຄ່າວໆເບິ່ງດູ. ບານໃຫຍ່ຈັກບານກໍ? ບານໃຫຍ່ນີ້ບານໜຶ່ງ ເພາະວ່າມື້ນີ້ເອົາໄປເປັນຄູ່ເລີຍເດ້. ບານໃຫຍ່ບານໜຶ່ງ. ບານໃຫຍ່ບານໜຶ່ງເນາະ. ອັນນັ້ນເປັນຄູ່ຄືກັນບໍ່? ໂຕ ເອົາແຕ່ບານບໍ່? ເອົາແຕ່ບານ. ແລ້ວກໍບານນ້ອຍຈັກອັນ? ສີ່. 1,680,000. 1,600,000 ບວກອັນປູນແດງ 10 ປູນແດງ 10 ສອບນະ. ແມ່ນ. ປູນແດງ 10 ສອບ. ສົ່ງຢູ່ເນາະ ມັນກໍຫຼາຍເຕີບເນາະ. ແມ່ນ. ພໍດີ 2,580,000. ໂຕນີ້ມື້ໜ້າພຸ້ນແຫຼະ ບໍ່ດົນດອກ ປະມານຈັກສອງສາມມື້ຫັ້ນນະ. ອັນຊິມາສັ່ງເພີ່ມເຕີມອີກ. ຖືວ່າອັນນີ້ກໍມີເນາະ ດຽວມາລອບໜ້າຊິເອົາອັນນັ້ນນຳເພິ່ນ. ແມ່ນ ບານເຂົ້າບານພັບ. ປະເພດບານພັບລູກບິດນີ້ແຫຼະ ດຽວຍັງຊິໄລ່ເອົາຢູ່ຫັ້ນນະ ແຕ່ວ່າມື້ນີ້ເອົາໂຕນີ້ກ່ອນ ເພາະວ່າງົບເຮົາເບິດຊ່ຳນີ້ຫັ້ນນະມື້ນີ້. ເອົາ ມີແຕ່ວ່າເອົາບິນໃຫ້ເຮົາກໍໄດ້ເອື້ອຍ. ເອົາ ຂອບໃຈ ຂອບໃຈ. ດຽວໃຫ້ນ້ອງເພິ່ນເປັນຄົນຈ່າຍ ເພາະວ່າບ່າວແອນກໍຊິໄປທາງອື່ນແດ່ ມີວຽກທາງອື່ນຫັ້ນນະ. ທັງໝົດທັງມວນກະ 1,978,000 ມີວົງກົບນີ້ແຫຼະ ເຈັດ ວົງ 70 ແລ້ວກໍບານ 70 ເນາະ. ປູນ 10 ສອບ ເຫຼັກ ເຫຼັກນ້ອຍເຫຼັກໃຫຍ່ນີ້ແຫຼະ ກໍລວມໆກັນ ດຽວໃຫ້ເພິ່ນຈັດສົ່ງເອງເນາະ. ເອົາ ພີ່ນ້ອງເອີຍ ຖືວ່າຕອນນີ້ກໍກັບອອກມາເຖິງບ້ານນ້ອງປາຈີນເພິ່ນເປັນທີ່ຮຽບຮ້ອຍ. ເຊິ່ງມື້ກີ້ນີ້ທາງບ່າວແອນກໍໄດ້ໄປສັ່ງອຸປະກອນເນາະ ທີແລກໆວ່າຈະເອົາປູນແຕ່ 10 ສອບ ແລະທີ່ນີ້ນະເພິ່ນບໍ່ມາສົ່ງເນາະພີ່ນ້ອງ. ເພິ່ນໄລ່ຄ່າສົ່ງເພີ່ມປະມານ 200,000 ພຸ້ນແຫຼະເນາະ. ແຕ່ທີນີ້ບ່າວແອນກໍເລີຍວ່າສັ່ງອຸປະກອນເພີ່ມເນາະ ກໍຈະມີເພີ່ມເຂົ້າມາຫຼາຍຢ່າງຢູ່ເນາະພີ່ນ້ອງ. ແລ້ວກໍຈະເອົາບິນນີ້ໄວ້ໃຫ້ທາງນ້ອງປາຈີນເພິ່ນ ເພາະວ່າໜ້າຈະເປັນຊ່ວງແລງໆ ເພິ່ນວ່າຈຶ່ງຈະໄດ້ມາສົ່ງຫັ້ນນະພີ່ນ້ອງ. ກໍມີແຕ່ວ່າຈະເອົາບິນໄວ້ໃຫ້ນ້ອງເພິ່ນ ແລ້ວກໍເອົາເງິນໄວ້ໃຫ້ນ້ອງເພິ່ນເນາະ. ວົງກົບນີ້ ວົງ 70 ນີ້ ທັງບານທັງປະຕູນີ້ເນາະ ຖືວ່າວົງມັນນີ້ 350,000 ເນາະພີ່ນ້ອງເນາະ. ຖືວ່າຖ້າວ່າບານນີ້ 650,000 ປູນຂຽວ 10 ສອບ 850,000 ເຫຼັກ ແລ້ວກໍມີເຫຼັກນ້ອຍເຫຼັກໃຫຍ່ນີ້ແຫຼະເນາະພີ່ນ້ອງເນາະ. ລວມໆທັງໝົດກໍຕົກຢູ່ 1,978,000 ເນາະ. ກໍສະແດງວ່າເງິນທາງເອື້ອຍຝົນເພິ່ນຝາກມານີ້ກໍເບິດພໍດີເນາະ. ທີແລກໆວ່າຈະຊື້ເຂົ້າໃຫ້ນ້ອງເພິ່ນນັ້ນແຫຼະ ແລ້ວໄປສັ່ງອຸປະກອນ ຖ້າວ່າເລັກໆນ້ອຍໆເພິ່ນບໍ່ມາສົ່ງ ກໍເລີຍວ່າ ເອົ້າ ສັ່ງອຸປະກອນເບິດ ສ່ວນມັນວ່າເຂົ້ານະບໍ່ໄດ້ບາດນີ້. ກໍມີແຕ່ວ່າຟັງໄປລອບໜ້າເນາະ. ກໍມີແຕ່ວ່ານີ້ແຫຼະ ຈະເອົາເງິນໄວ້ໃຫ້ທາງນ້ອງເພິ່ນກ່ອນເດີພີ່ນ້ອງເອີຍ. ຖືວ່າໄປສັ່ງຂອງມາ ຈິງໃຫ້ນ້ອງປາຈີນອ່ານເບິ່ງດູ ມີຫຍັງແດ່ ອ່ານເປັນບໍ່? ຫຶ? ອ່ານ. ປູນຫວາ? ແມ່ນ ອ່ານບໍ່ອອກ. ເບິ່ງ ຊິອ່ານໃຫ້ຟັງນີ້ ຈະມີວົງກົບນີ້ ວົງ 70 ເນາະ ມີທັງບານທັງປະຕູມັນນັ້ນແຫຼະ ສອງຢ່າງ ແລ້ວກໍປູນຂຽວ 10 ສອບ ເຫຼັກ 10 ຈ້ອຍ ສອງເສັ້ນ ເສັ້ນລະ 45 ສອງເສັ້ນ 90 ເຫຼັກປອກ ສອງເສັ້ນ ເສັ້ນລະ 19 ສອງເສັ້ນ 38 ລວມໆທັງເບິດກະ 1,978,000. ເພິ່ນວ່າຕອນແລງເພິ່ນຊິມາສົ່ງຫັ້ນນະ ແລ້ວທີນີ້ນະ ອ້າຍນະຊິເອົາເງິນໃຫ້ເຈົ້າໄວ້. ໂດຍ. ເພື່ອເພິ່ນຊິມາສົ່ງ. ໂອ້ ຍາມແລງໆພຸ້ນນະ ກໍມີແຕ່ວ່າຊິເອົາເງິນໄວ້ໃຫ້ເຈົ້ານະຈ່າຍເພິ່ນ. ສະແດງວ່າເຂົ້ານະບໍ່ໄດ້ມື້ນີ້ ອົດກິນບາດນີ້ເດີ. ໂດຍ. ວ່າຊິເອົາໄວ້ຊື້ເຂົ້າໃຫ້ເພິ່ນຫັ້ນແຫຼະພີ່ນ້ອງ ແຕ່ວ່າປູນ 10 ສອບເພິ່ນບໍ່ມາສົ່ງ ເພິ່ນຕ້ອງບວກຄ່ານ້ຳມັນເພີ່ມ 200,000 ເພິ່ນວ່າຫັ້ນນະພີ່ນ້ອງ. ກໍເລີຍວ່າເງິນ 200,000 ໂອ້ ເພື່ອຈະຫາໄດ້ ກໍເລີຍວ່າ ເອົ້າ ສັ່ງອຸປະກອນໃຫ້ມັນຄົບເບິດຊະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ແຫຼະ. ເອົາ ນັບເບິ່ງດູ ຮອດບໍ່? ຈັກໜ້ອຍອ້າຍເມືອພັດເອົາເງິນບໍ່ຄົບ ຫ້ວຍ ເປັນໂທດຕົວເອງໄດ໋ນະ. ຄົບ. ເອົາ ນັບເບິ່ງຕົວນີ້ອີກ. ຄົບແລ້ວຄັດໄວ້. ນີ້ ບເນາະ ພໍດີ 2 ລ້ານ ຈັ່ງໃດເພິ່ນກໍທອນມາ ເພາະວ່າ 78 ພັນ ເພິ່ນທອນມາ ເທົ່າໃດກໍເອົາເດີ ຢ່າໄປໃຫ້ເພິ່ນເບິດໄດ໋. ໂດຍ. ນີ້ດຽວເອົາເງິນໃຫ້ທາງນ້ອງເພິ່ນໄວ້ກ່ອນ. ຮູ້ຈັກຕິ ເພິ່ນກໍເບິ່ງຕາມບິນນີ້ແຫຼະ. ໂດຍ. ເພິ່ນກໍຊິອ່ານສູ່ຟັງດອກ ມີຫຍັງແດ່ຫຍັງແດ່ ກໍມີແຕ່ວ່າເພິ່ນມາແລ້ວກໍເອົາເຂົ້າໄວ້ບ່ອນຫັ້ນເດີ ບ່ອນທີ່ຝົນບໍ່ຖືກ ຢ່າໄປປະປູນຕາກຝົນໄດ໋ ແຂງເບິດໄດ໋ນະ. ໃຫ້ໄດ້ພໍເພິ່ນອັນເອົາໄວ້ບ່ອນອັນນັ້ນຈ້ະ ເອົາດິນບລັອກຫ້ອງ. ເພິ່ນຈະຍັງບໍ່ໄດ້ຈ່າຍ ບ່ອນມາແລ້ວກໍຈ່າຍເພິ່ນ. ແມ່ນ ເອົາມາຈ່າຍຢູ່ພີ້ນະ ຖ້າວ່າເຮົາເອົາມາຈ່າຍຢູ່ ເພິ່ນກໍຊິເອົາມາໃຫ້ໄວແດ່ຫັ້ນນະ ຖ້າວ່າເຮົາຈ່າຍຢູ່ພຸ້ນມັນກໍຊິຊ້າແດ່ນະ. ໂດຍ ໂດຍ. ມີແຕ່ວ່າມາຈ່າຍຢູ່ພີ້ ລວມໆແລ້ວກໍເບິດໄປ 2 ລ້ານເນາະ 2 ລ້ານ ມື້ເຊົ້ານີ້ກໍ 550,000 ເງິນ 2 ລ້ານ 7 ແສນ ກໍຍັງເຫຼືອຢູ່ນຳບ່າວເອັມຈັກເທົ່າໃດວະ ເຫຼືອຢູ່ 200,000 ເນາະ ນຳບ່າວເອັມເນາະ ເຫຼືອຢູ່ 200,000 ພີ່ນ້ອງເອີຍ ເຫຼືອເບິດເງິນ 4,000 ບາດ ມື້ນີ້ໃຊ້ແປັບດຽວ. ບໍ່ໄດ້ຍາກ. ບໍ່ໄດ້ຍາກ ໃຊ້ນີ້ງ່າຍຂະໜາດ ພີ່ນ້ອງເອີຍ ແຕ່ຫານີ້ຍາກ ຍາກຫຼາຍ ເພື່ອຈະຫາໄດ້ເງິນ 4,000 ບາດ ມາໃຊ້ແປັບດຽວ ກໍບໍ່ໄດ້ເຂົ້າເນາະ ກໍບໍ່ເປັນຫຍັງ ມີແຕ່ວ່າຮອບໜ້າ ບາງທີມີຜູ້ຫຼັກຜູ້ໃຫຍ່ສົມທົບມາ ເລື່ອງເຂົ້ານ້ຳນີ້ແຫຼະ ທີແລກເອື້ອຍລາວກໍວ່າ ຊື້ເຂົ້າສອບໜຶ່ງ ແລ້ວກໍຊື້ບລັອກແກ້ວ ແລ້ວກໍສັ່ງແຮ່ສັ່ງປູນນີ້ແຫຼະ ແລ້ວທີນີ້ເພິ່ນບໍ່ມາສົ່ງເດ້ ເຮົາກໍເລີຍໄລ່ລວມໃຫ້ມັນຮອດ 2 ລ້ານ ຖ້າວ່າ 2 ລ້ານຂຶ້ນມາແລ້ວເພິ່ນມາສົ່ງຟຣີນະ ຖ້າວ່າລ້ານໜຶ່ງເພິ່ນບໍ່ມາສົ່ງເນາະ ຫຼືວ່າລ້ານປາຍໆຈັກໜ້ອຍເພິ່ນບໍ່ມາສົ່ງນະ. ບໍ່ ວ່າໃຫ້ເພິ່ນຊິຖາມວ່າ ເຈົ້າເອົາບານປະກະຕູມານະ ເອົາແບບນີ້ອັນນີ້ບໍ່ ເພິ່ນວ່າເພິ່ນຢາກໄດ້ແບບນີ້ນະ ແຕ່ຄືຂອງສາວອ້ວນນີ້ນະ ເພິ່ນບໍ່ຢາກໄດ້ແບບລຽບຄືຂອງອັນບ່າວຫອຍແບບນັ້ນນະ. ໂຕນີ້ສັ່ງບານປະຕູໃຫຍ່ມາກ່ອນຫັ້ນ ແຕ່ວ່າໂຕນີ້ຍັງບໍ່ໄດ້ສັ່ງຫັ້ນນະ. ໃສ່ບານປະຕູໃຫຍ່ເພິ່ນກໍຢາກໄດ້ແບບນີ້ນະ ເພິ່ນວ່ານະ. ແບບນີ້ແຫຼະ ແບບນີ້ແຫຼະ ແບບອັນໄມ້ແຜ່ນ. ແມ່ນໆ ປາໂນຫຼາຍແຜ່ນບໍ່ຊີ້ ອັນນັ້ນປາໂນແຜ່ນດຽວ ອັນນີ້ປາໂນຫົກຕາຫັ້ນນະ. ເພິ່ນບໍ່ຢາກໄດ້ແຕ່ແຜ່ນດຽວນະ ເພິ່ນວ່າ. ແຜ່ນດຽວມັນກໍແພງ ຂະໜາດນີ້ຍັງ 250,000 ອັນນັ້ນມັນກໍແພງກວ່າເດ້. ເພິ່ນບໍ່ຢາກໄດ້ແຜ່ນດຽວ ເພິ່ນວ່າ ມັນບໍ່ງາມ ເພິ່ນວ່າ. ກໍເອົາເບິດຊີ້ແຫຼະນີ້ ລາຄາມັນກໍຖືກລົງ ອັນນັ້ນມັນແພງເດ້ ນັ້ນໃດ໋. ແພງ ແພງກວ່າກັນເດ້. ບັດແລະບັດຖືກແດດຖືກຫຍັງ ມັນໂກນກວ່າ ເພິ່ນວ່າ. ນີ້ແຫຼະ ກໍໄດ້ໄປຊີ້ແຫຼະ ໄດ້ແບບທີ່ເຈົ້າຢາກໄດ້ນີ້ແຫຼະ. ເພິ່ນຢາກໄດ້ແບບເປັນຂອງສາວອ້ວນ. ທີແລກໆວ່າຊິສັ່ງໄມ້ກົບພາມານຳ ເງິນບໍ່ພໍ ເງິນບໍ່ພໍຫຼາຍເຕີບ ເງິນບໍ່ພໍ ອັນ ຈັກແສນເຈົ້າວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກແສນ ເງິນບໍ່ພໍ 600,000 ກໍເລີຍບໍ່ເອົາ ວ່າຊິສັ່ງມາຫົກແຜ່ນນະ ໃສ່ໜ້າໃສ່ຫຼັງ ແລ້ວທີນີ້ເງິນບໍ່ພໍກໍເລີຍວ່າ ອ່ະ ເປັນຮອບໜ້າຈັ່ງເອົາ ຮອບນີ້ເອົາໂຕນີ້ໄປກ່ອນເນາະ ນ້ອງປາຈີນ. ມີແຕ່ວ່າມື້ອື່ນໃຫ້ຊ່າງເພິ່ນມາເຮັດເລີຍເດີ. ໂດຍ. ບ່າວແອນກໍຈະໄດ້ເຂົ້າມາອັບເດດງານເດ້ ຫຼືວ່າເພິ່ນບໍ່ວ່າງກໍໃຫ້ພໍ່ເຈົ້ານັ້ນແຫຼະເຮັດ ເພາະວ່າທາງແມ່ລາວກໍຊິໃຫ້ມື້ລະ 200,000 ສ່ຳກັນກັບໄປພຸ້ນແຫຼະ ແຕ່ວ່າມັນກໍຍາກນຳວຽກນຳງານເພິ່ນ ງານປະຈຳຫັ້ນນະພີ່ນ້ອງ ຖ້າວ່າຊິຢຸດຫຼາຍມື້ພັດຢ້ານເພິ່ນເອົາຄົນໃໝ່ຫັ້ນນະ ກໍມີແຕ່ວ່າມື້ໃດເພິ່ນວ່າງກໍໃຫ້ເພິ່ນເຮັດ ຫຼືວ່າຫາເວລານັ້ນແຫຼະ ຍັດເວລາມາເຮັດ. ຖ້າວ່າສາບນີ້ ສາບກາງຄືນສາບບໍ່ໄດ້ຕິເນາະ? ບໍ່ໄດ້. ມັນຕ້ອງສາບກາງເວັນ ມັນຈັ່ງສາບໄດ້. ຈັ່ງໃດເປັນໂທດໃດ໋ ເພິ່ນມາສົ່ງ ເພິ່ນວ່າບໍ່ມີເງິນເດ້. ມີແຕ່ວ່າໃຫ້ນ້ອງເພິ່ນເບິ່ງເອົາບາດນີ້ ມີແຕ່ວ່າໃຫ້ເພິ່ນຖອຍລົດເຂົ້າມາພີ້ແຫຼະ. ນີ້ແຫຼະ ອ້າຍວ່າເອົາໄວ້ໂຕນັ້ນບໍ່? ຝົນມັນບໍ່ເຂົ້າບໍ່? ນີ້ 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 ຈະມີໃຜຕາງປົກບໍ່? ຫຶ? ບໍ່ມີ. ຄັນບໍ່ມີແຫຼະ ເອົາໄວ້ແຈນັ້ນ ຍັບເຂົ້າແຈນັ້ນເດີ. ໂດຍ. ເອົາອອກມາໂຕນັ້ນ ແລ້ວກໍເອົາໂຕນີ້ເຂົ້າໄປພຸ້ນຫັ້ນນະ. ໂດຍ. ມັນຈັ່ງ ຝົນຈັ່ງບໍ່ຟະ ຖ້າວ່າໄວ້ຫັ້ນມັນກໍຊິຟະເຂົ້າຫັ້ນເດ້. ມີແຕ່ວ່າພະຍາຍາມເອົາໄວ້ຕາມແຈນັ້ນແຫຼະ ເພາະວ່າບໍ່ໃຫ້ຝົນຕົກຮຳເດ້. ຖືວ່າຖ້າວ່າບໍ່ມີແນວເຮັດກໍພາກັນຂົນດິນມາ ຫຼືວ່າຊິກໍ່ແລ້ວຊະກ່ອນບໍ່ຈັ່ງຂົນ? ຫຶ? ກໍແລ້ວກ່ອນຈັກຄົນເນາະ. ໂດຍ. ຢ້ານຊາຍເບິດກ່ອນ. ຄືໂຕອ້າຍສັ່ງ ອ້າຍສັ່ງມາໃສ່ໂຕນັ້ນ ບ່ອນທີ່ວ່າປາດຫັ້ນແຫຼະ ວ່າຊັ້ນ. ແຕ່ວ່າໂຕນີ້ ບານໂຕນີ້ກໍຍັງບໍ່ໄດ້ມີດອກ ເພາະຍັງບໍ່ມີເງິນເດ້. ເອົາທີລະຢ່າງ ມັນມີບໍ່ຄົບກັບບານປະຕູທີ່ໄປສັ່ງມາເມື່ອກີ້ນີ້ ອ່ານຕາມບິນນັ້ນແຫຼະ. ຖືວ່າໂຕນີ້ເພິ່ນກໍຊິກໍ່ຂຶ້ນຈ້ຳບໍ່ ເພິ່ນເວົ້ານະ ຫຼືວ່າເພິ່ນຊິໃຊ້ມາເຊີລາບໍ່? ຄືວ່າລາວວ່າກໍ່ຈ້ຳເນາະ ລາວຊິກໍ່ຂຶ້ນຈ້ຳເລີຍຫັ້ນນະ. ກໍດີຄືກັນ ກໍ່ຂຶ້ນຈ້ຳ ເຮົາກໍສາບຂຶ້ນຈ້ຳຫັ້ນແຫຼະ ເພິ່ນຊິກໍ່ວ່າຊັ້ນແຫຼະນະ. ເພິ່ນວ່າເພິ່ນບໍ່ຢາກໃຊ້ໄມ້ເຊີລາ ເພິ່ນວ່າມັນບໍ່ຄັກປານໃດ ເພິ່ນວ່າຊິໃຊ້ປູນເລີຍ. ກໍຖືວ່າເລີ່ມຊິແລ້ວແຫຼະ ຖ້າພໍ່ເຈົ້າເຮັດໄວ ເຈົ້າກໍຊິໄດ້ຢູ່ໄວ ຖ້າວ່າເຮັດຊ້າກໍຊິໄດ້ຢູ່ຊ້ານັ້ນແຫຼະ. ຢາກຢູ່ໄວບໍ່ ຫຼືຢາກຢູ່ຊ້າ? ຢູ່ໄວ. ຢາກຢູ່ໄວ. ຄັນຢາກຢູ່ໄວຕ້ອງພາກັນເຮັດໄວໆຊະ ເຮັດພຸ້ນແຫຼະ ເບິດຄືນໂລດ ຊ່ອຍກັນບຸບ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 ໂລດແຫຼະ. ສອງຄົນເດ້. ໃຜ? ຊ່ອຍກັນສອງຄົນນັ້ນນະ. ໃຜຊ່ອຍກັນສອງຄົນ? ເຮົາກັບພໍ່. ມີເຈົ້າກັບພໍ່. ແມ່ນ. ຍາຍວັນເດ້? ຍາຍວັນບໍ່ໄດ້ມາຊ່ອຍ. ນີ້ແຫຼະເຈົ້າສອງຄົນກັບພໍ່ ໄຕ້ດອກໄຟອັນນີ້. ແມ່ນ. ເອີ ໄຕ້ດອກໄຟໃສ່ເລີຍ. ມາມື້ແລງນີ້ລາວກໍກໍ່ອີກບໍ່ນີ້ນະ? ແມ່ນ. ຈັກວ່າເຕັມບໍ່ຈັກມາມື້ແລງໂຕນີ້ເນາະ. ບໍ່ເຕັມດອກ. ບໍ່ເຕັມບໍ່? ໜ້ອຍໜຶ່ງກໍພໍ. ໄດ້ເທື່ອລະສາມກ້ອນສີ່ກ້ອນ. ໂດຍ. ເພາະເວັນກໍໄປເບິດມື້ເລີຍເນາະ. ໂດຍ. ກັບມາຍາມແລງກໍເລີຍລຸຍຕໍ່ອີກຫັ້ນນະ ເພື່ອວ່າຢາກໄດ້ແລ້ວກໍໄດ້ ເງິນຄຳມັນກໍຄືວ່າມັນຫາຍາກນັ້ນແຫຼະ. ຖືວ່າຕອນນີ້ຍັງຂາດໄມ້ກົບພານີ້ແຫຼະ ເອົາມາຕີສະໜາມັນນີ້ ບ່າວແອນວ່າຊິສັ່ງມາຢູ່ມື້ກີ້ນີ້ ແຕ່ວ່າມັນເງິນມັນບໍ່ພໍ ກໍເລີຍບໍ່ໄດ້ສັ່ງ. ຖ້າເອົາເງິນພໍກໍຊິສັ່ງມາເລີຍນັ້ນແຫຼະ. ແຕ່ວ່າໄມ້ 18 ເຮົາລຸ້ນກ່ອນໆ ເຫຼືອຈັກເສັ້ນປາຈີນ? ເຫຼືອສອງບໍ່ ຫຼືເຫຼືອສາມ? ສາມ ສີ່ບໍ່? ເບິ່ງ ເຫຼືອສີ່ເສັ້ນ ເຫຼືອສີ່ເສັ້ນກັບເຄິ່ງໜຶ່ງນີ້ເນາະ. ໂດຍ. ເຫຼືອສີ່ເສັ້ນກັບເຄິ່ງໜຶ່ງ. ມີແຕ່ວ່າຖ້າວ່າເບິດຫຼາຍເຕີບກະ ຫ້ວຍ ອັນນີ້ຍັງເບິດຫຼາຍເຕີບເດ້. ຖ້າວ່າບໍ່ເຮັດບ້ານຫຼັງໃຫຍ່ກະເອົາເຈີດອອກມານີ້ກະໂອເຄແລ້ວເນາະ ອີກສາມເສົາ. ໂດຍ. ຖືວ່ານັ່ງຢູ່ແຖວນີ້ໄດ້ຫັ້ນນະ ເວົ້າງ່າຍໆກໍໄດ້. ເອົາ ກະບໍ່ມີຫຍັງຫຼາຍ ກະປະມານນີ້ແຫຼະຊະ. ມີແຕ່ວ່າພຸ້ນແຫຼະ ມື້ອື່ນພຸ້ນແຫຼະ ທາງອ້າຍຊິເຂົ້າມາ. ມີແຕ່ວ່າມາມື້ແລງກະໃຫ້ເພິ່ນລຸຍງານເລີຍ. ສະຫຼຸບແລ້ວເພິ່ນກະບໍ່ໃສ່ເນາະ ລູກແກ້ວ ມີແຕ່ໄຂປະຕູເອົາທັງນັ້ນບໍ່? ໂດຍ. ຖ້າມັນມືດກໍໄຂປະຕູເອົາ. ຖືວ່າພໍ່ຢູ່ນອນຫ້ອງນີ້ ລູກນອນຫ້ອງນັ້ນ. ຊິກັ້ນກາງອີກບໍ່ນີ້? ກັ້ນ ກັ້ນແຫຼະເນາະ. ໂດຍ. ຕູ້ນັ້ນກັນ. ຫຶ? ເອົາຕູ້ ເອົາຕູ້ກັ້ນ. ເພິ່ນວ່າຊິຊື້ຕູ້. ເອີ ບລັອກນີ້ເດ້ຊະ ມັນເປັນຫຍັງແຫຼະ? ບລັອກກະເປົາ. ເອີ ຊິຕູ້ກັ້ນເອົາ. ໂດຍ. ບໍ່ ມີແຕ່ວ່າອັນນັ້ນເລີຍ ມີແຕ່ວ່າກໍ່ຂຶ້ນເລີຍ ເປັນຫຍັງ? ຫຶ? ບໍ່ຮູ້. ເພາະວ່າເຈົ້າກໍເລີ່ມໃຫຍ່ເປັນແສເປັນສາວແລ້ວນະ. ມີແຕ່ວ່າໃຫ້ເພິ່ນກໍ່ເລີຍ ເອົາຄົນລະຫ້ອງເດ້ ມັນຈັ່ງສະດວກສະບາຍເດ້. ມັນເປັນສ່ວນຕົວໃຜສ່ວນຕົວມັນເດ້. ມີແຕ່ວ່າກັ້ນເດີ ບອກພໍ່ເຈົ້າເດີ ວ່າບ່າວແອນໃຫ້ກັ້ນຫ້ອງ. ໂດຍ. ກັ້ນຫ້ອງມັນກໍສະບາຍບາດນີ້ຫັ້ນນະ. ອອກທາງໃຜທາງມັນ ບໍ່? ແມ່ນ ອອກທາງໃຜທາງມັນ. ເຈົ້າກໍອອກພີ້ ມາພີ້. ເພິ່ນວ່າເພິ່ນກໍຢາກໃຫ້ເຮັດແນວນັ້ນແຫຼະ ໃຫ້ອອກໃຜອອກມັນ. ໃຫ້ກໍອອກໃຜອອກມັນ ແລ້ວໃຜອອກປະຕູດຽວກັນ. ພໍ່ກັບແມ່ເຈົ້າກໍຢູ່ພຸ້ນ. ນີ້ໃຫ້ເພິ່ນປາດໃສ່ປະຕູຢູ່ນີ້ເດີ. ໂດຍ. ເອີ ນີ້ ປາດໃສ່ປະຕູຢູ່ນີ້. ຫຼືວ່າເຈົ້າຢູ່ນອນປິ່ນຫົວມາພີ້ບໍ່? ປິ່ນຫົວ. ປິ່ນຫົວຊີ້. ໄທນີ້ພັດເພິ່ນເທຄານແຫຼະ. ເອີ ມີແຕ່ໃຊ້ໄດ້ແຕ່ດ້ານນີ້ແຫຼະ ໃຊ້ໄດ້ແຕ່ດ້ານນີ້ແຫຼະ. ມີແຕ່ວ່າໃຫ້ເພິ່ນໃຊ້ໂລດ. ໂດຍ. ແຕ່ວ່າອ້າຍສັ່ງປະຕູກັບວົງກົບມາແລ້ວເດ້. ກັບມາກໍມີແຕ່ໃສ່ເລີຍ. ເອີ ມີແຕ່ວ່າໃຫ້ເພິ່ນກັ້ນເລີຍທາງກາງກໍໄດ້. ແມ່ນແຫຼະ ເຈົ້າມັກດ້ານນີ້ເນາະ ບໍ່ມັກຫ້ອງນັ້ນ. ເປັນຈັ່ງໃດເຈົ້າບໍ່ມັກ? ເລື່ອງນອນທາງນີ້. ເລື່ອງນອນທາງນີ້. ໂອ້ຍ ດຽວໄປນອນທາງນັ້ນມັນກໍເລື່ອງຄືກັນນັ້ນແຫຼະ. ບໍ່ຮອດ. ເອີ ມັກດ້ານນີ້. ເອີ ເອົາທີ່ສະບາຍໃຈ. ມີແຕ່ວ່າດີໃຈນຳນ້ອງເພິ່ນທີ່ມີຜູ້ຫຼັກຜູ້ໃຫຍ່ຊ່ວຍ. ພໍດີແລ້ວ ບລັອກກໍຍັງຫຼາຍຢູ່ນີ້ເດ້ ນີ້ ໃຫ້ເຈົ້າພໍ່ເຈົ້າກໍ່ເລີຍ ແລ້ວກໍສາບໄປແລ້ວນະ. ຖືວ່າຍັງຫຼາຍມື້ຢູ່ດອກ ເພື່ອຊິແລ້ວລຽບວຽກລຽບງານໂຕນີ້ກໍໄດ້. ເອົາ ກໍປະມານນີ້ແຫຼະຊະ ສຳລັບຄລິບນີ້ກໍຖືວ່າບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ກໍຖືວ່າມື້ນີ້ກໍສັ່ງອຸປະກອນມາໃຫ້ນ້ອງເພິ່ນ ກໍມີແຕ່ວ່າເອົາເງິນໄວ້ໃຫ້ເພິ່ນຈ່າຍໃນຊ່ວງແລງໆພຸ້ນແຫຼະ ເພາະເພິ່ນຍັງໄປສົ່ງຫຼາຍທີ່ຫຼາຍບ່ອນຫັ້ນນະ. ບ່າວແອນກໍເລີຍວ່າເອົາບິນມາ ແລ້ວກໍໃຫ້ນ້ອງປາຈີນເພິ່ນເປັນຄົນຈ່າຍບາດນີ້ເນາະ. ເອົາ ຄັນຊັ້ນກໍຈົບຄລິບກ່ອນເດີ. ເອົາ ສະບາຍດີນ້ອງປາຈີນ.